ຂໍ້ 12 ເນາະ ສິ່ງທີ່ເຮົາຮູ້ຄືລັດສະໝີເທົ່າກັບລົບ 60 ຊັງຕີແມັດ. ອັນນີ້ແມ່ນວັດຖຸເນາະ AB ເທົ່າກັບ 4 ຊັງຕີແມັດ ແລ້ວໄລຍະຂອງວັດຖຸເນາະ 40 ຊັງຕີແມັດ. ອັນນີ້ເຮົາຢາກຮູ້ວ່າໄລຍະຈຸດສຸມ ແລະ ໄລຍະຫ່າງຂອງຮູບເນາະ ແລ້ວກະຂະໜາດຂອງຮູບມີເທົ່າໃດ. ເຮົາຈະມາສັງເກດຕາມຮູບກ່ອນ ກໍຄືວ່າຮູບນີ້ເນາະ ຮູບທີ່ເຮົາໄດ້ມາແລ້ວກໍຄື AB ແມ່ນວັດຖຸ ສາຍ AB ຂະໜານກັບແກນຕົ້ນ ກະທົບໃສ່ໜ້າແວ່ນ ຈະເກີດລັດສະໝີແສງສະທ້ອນກັບ ແລ້ວເຮົາສາຍຈາກລັດສະໝີແສງເນາະ ແກ່ຍາວລົງມາຜ່ານຈຸດສຸມເນາະ ແລ້ວເຮົາສາຍຈາກວັດຖຸ A ເນາະ ກະທົບໃສ່ໜ້າແວ່ນ ໂດຍຜ່ານຈຸດສຸມຄືກັນ ແລ້ວຈະເກີດເປັນ ແລ້ວຈຸດທີ່ກະທົບຂອງໜ້າແວ່ນເນາະ ຈະເກີດເປັນລັດສະໝີແສງສະທ້ອນກັບ ແລ້ວຈະສາຍຈາກລັດສະໝີແສງສະທ້ອນກັບ ຈະເກີດເປັນຮູບ A ຂີດ B ຂີດເນາະ ຕາມນີ້. ແລ້ວເຮົາຈະມາຄິດໄລ່ກັນເລີຍ ກໍຄືອັນນີ້ຄິດໄລ່ຫາໄລຍະຫ່າງຂອງຈຸດສຸມເນາະ ຄື R ເຮົາມີສູດ R ສ່ວນ 2 ເທົ່າກັບ R ຂອງເຮົາຮູ້ແລ້ວກໍຄືລົບ 60 ສ່ວນ 2 ຈະເທົ່າກັບລົບ 30 ແລ້ວ S ຂີດຂອງເຮົາເນາະ ຈະເທົ່າກັບ S ຄູນໃຫ້ ແລະ ຈຸດສຸມ ສ່ວນໃຫ້ S ລົບໃຫ້ຈຸດສຸມເນາະ ກໍຄື S ຂອງເຮົາເທົ່າກັບ 40 ຄູນໃຫ້ລົບ 30 40 ລົບໃຫ້ ໂຕນີ້ເປັນລົບ 30 ເນາະ ທີ່ເຮົາແກ້ອອກມາເນາະ ຈຸດສຸມໄດ້ 30 ນີ້ເນາະ ຈະເທົ່າກັບ 17.14 ຊັງຕີແມັດ. ແລ້ວຕໍ່ໄປເພິ່ນຢາກຮູ້ຂະໜາດຂອງຮູບເນາະ A ຂີດ B ຂີດ ຈະມີສູດຄື S ຂີດສ່ວນໃຫ້ S ແລ້ວເທົ່າກັບ A ຂີດ B ຂີດສ່ວນໃຫ້ AB A ຂີດ B ຂີດ ເຮົາຖອນຈາກຕົວນີ້ເນາະ ຈະໄດ້ A ຂີດ B ຂີດເທົ່າກັບ S ຂີດຄູນໃຫ້ AB ສ່ວນໃຫ້ S ແທນຕາມຕົວເລກເນາະ ເຮົາຈະໄດ້ຜົນອອກກໍຄືລົບ 1.714 ຊັງຕີແມັດ.